ມື້ນີ້ມາອັບເດດຮ້ານບຸບເຟຈຸ້ມຈີນທີ່ຂ້ອຍໄປມາແລ້ວ. ຮອບນັ້ນບຸບເຟຂອງເພິ່ນນີ້ລາຄາ 155,000 ກີບຕໍ່ຄົນ. ຮ້ານນີ້ຈະເປັນຈຸ້ມແບບໝໍ້ໃຜໝໍ້ມັນເດີ້ ມີສອງນ້ຳຊຸບໃຫ້ເລືອກ. ແຕ່ເຮົາມາມື້ນີ້ແມ່ນເຮົາມາກິນດາດເດີ້ ເພາະວ່າຮ້ານເພິ່ນເຮັດເປັນແບບບຸບເຟຊີ້ນດາດພ້ອມລະເດີ້. ຊີ້ນດາດນີ້ຈະເປັນໂຊນຂ້າງໆເດີ້. ສຳລັບແຈ່ວນີ້ກໍສາມາດປຸງເອງໄດ້ ຫຼືວ່າໃຫ້ເຈົ້າຂອງຮ້ານປຸງໃຫ້ນີ້ກໍໄດ້ເດີ້. ສຳລັບພວກອາຫານຊີ້ນອີ່ຫຍັງນີ້ກໍສາມາດຕັກເອົາເອງໄດ້ເລີຍ. ຊີ້ນດາດນີ້ຈ້ຳກັບແຈ່ວຈຸ້ມຈີນນີ້ ມັນຖືວ່າແຊບເລີຍເດ້ ແລ້ວກໍເຂົ້າກັນອີກ. ເຮົາແບບປຸງເອງ ມັກແບບໃດກໍປຸງເອົາແບບນັ້ນ. ຢາກໄດ້ຊີ້ນອີ່ຫຍັງ ຢາກໄດ້ອີ່ຫຍັງກໍໄປເລືອກຈັບເອົາໂລດ. ໃຜຢາກກິນຈຸ້ມນີ້ກໍບອກທາງຮ້ານເພິ່ນໄດ້ ຫຼືວ່າໃຜຢາກກິນຊີ້ນດາດ ເພິ່ນກໍມີໂຊນຊີ້ນດາດໃຫ້ ໃນລາຄາ 155,000 ກີບ. ນອກຈາກນັ້ນ ຕຳບັກຫຸ່ງນີ້ກໍຟຣີເດີ້. ຢາກໄດ້ຊີ້ນຫຍັງ ຢາກໄດ້ອີ່ຫຍັງ ສາມາດຈັບເອົາເລີຍ. ສຳລັບນ້ຳຢູ່ໃນຕູ້ນີ້ແມ່ນກິນຟຣີເດີ້ ຈັບໄປໂລດ. ເພິ່ນລວມໃນບຸບເຟແລ້ວ 155,000 ກີບ. ນອກຈາກນັ້ນເພິ່ນກໍຍັງມີເມນູເສີມ ອັນນີ້ຈະເປັນປະເພດໝີ່ເດີ້ ໝີ່ທີ່ມາພ້ອມກັບໄສ້ ໄສ້ແບບເຕັມໆເລີຍນະ. ອັນນີ້ຈະເປັນປະເພດງົວຕຸນ ໝີ່ງົວຕຸນ ໄດ້ກິນເຂົ້າໄປນີ້ຖືວ່າແຊບ. ແລະນອກຈາກນັ້ນ ກ່ຽວທີ່ແບບວ່າຕອນໃຫຍ່ໆເຕັມຄຳ ໃຜທີ່ຢາກກິນແບບນີ້ສາມາດສັ່ງໄດ້ເດີ້. ນອກຈາກນັ້ນ ອັນນີ້ເມນູຂ້ອຍມັກເດີ້ ອັນນີ້ຈະເປັນຜັດໝີ່ທີ່ມາພ້ອມກັບໝູສັບ ໄດ້ກິນເຂົ້າໄປນີ້ ປ້າ ມັນໂຄດຄັກເລີຍໂຕນີ້ນະ ແຊບ. ສຳລັບສະຖານທີ່ຮ້ານນີ້ແມ່ນຮ້ານເພິ່ນຕັ້ງຢູ່ບ້ານສະພັງເມິກເດີ້ ຮ້ານບຸບເຟຈຸ້ມຈີນ ກົງກັນຂ້າມກັບລອດເຕີເຣຍເລີຍ. ສຳລັບມື້ນີ້ໄປກ່ອນ ຂອບໃຈຫຼາຍ ຢ່າລືມກົດໄລກົດຕິດຕາມ.